chungถึงผู้ທຳດະລາດັງສຽງຄາໄດ້ມາອ່ານໃນຫົວຂໍ້ອັນວ່າແມ່ຮາກເຮົາທຸກໆ ແລະ ພຸດທະເຈົ້າອັນເຮັດໃຫ້ມື້ເຮົາຫາດີໃນອຳຈະກວາງສຽງວຽນເປັນມື້ອັນຈື່ນຢືນບັນອັນລູຕານກ້ວຍຢາວອັນເຮັດປານພາຮູເຮົາຫາດີໃນອຳຈະປີຮູຕອງຮູເປັນອັນຖອມຕະລາກ້ວຍຢາວອັນເຮັດໃຫ້ຊົບເຮົາຫາດີໃນອຳຈະອັນຍອມໂຊບເປັນລອງລັດຄວາມຈື່ຈະອ່ອນອອນພັດລິກຕານະຍາວອັນເຮັດໃຫ້ຕົວເຮົາຫາດີໃນອຳຈະໂຄຄວາຍຕື່ເປັນອັນຕື່ກຳສິນຊີລາມີປັກເບີງມີພິນທຸງອ່ອນອອນມີໃຈເມດຕາເຈຕະນາເຮັດປັນພອນດີເບິ່ນຈວຍແຖມເບິ່ນໝໍນັບຢຳຜູ້ເຢຍກ້ນລົງນັ້ນຍາວວອນັບຢຳຜູ້ເຢຍອາຍຸຍາວສິກຂາເຢຍກຸງເຢຍເສເຮົານັ້ນອຳໄລເຊງເງິນເສສັງເສເປັນອະປາຈະຍະນະກຸໂຊຍາວ